ໜຶ່ງມາທີ່ຢາກໄດ້ນ້ອງເພິ່ນມາຈັບກ້ອງໃຫ້ ເພາະວ່າຫຍັງພີ່ນ້ອງເນາະ? ລຳດັບແລກເລີຍຄືນ້ອງເພິ່ນແປພາສາຊົນຊາດໄດ້ ແປພາສາລາວເທິງໄດ້. ສົມມຸດວ່າໄປນີ້ ຄົນລາວເທິງນີ້ຊິວ່ານ້ອງບໍ່ແມ່ນຄົນລາວເທິງນະ ເພາະວ່າໜ້າຕາເພິ່ນບໍ່ຄືຄົນລາວເທິງ ຄືຄົນລາວ. ໜ້າຕານ້ອງເພິ່ນຄືຄົນຜູ້ໄທ ຄືຄົນລາວຫຍັງຊີ້ນະ. ບາງເທື່ອ ແມ່ນລາວເປັນຄົນຜູ້ໄທເນາະ. ແບບບາງເທື່ອເພິ່ນໄປເວົ້າ ເພິ່ນກໍຊິແບບວ່າ ເຫັນລຸງກັບນ້ອງກໍຊິວ່າ ເອີ ໄອ້ບ່າວນີ້ຄືຫຼໍ່ແທ້ຫຍັງຊີ້ນະ ເພິ່ນກໍຊິເວົ້າພາສາເພິ່ນນະ. ນັ້ນລຸງກັບລາວນະເປັນອ້າຍນ້ອງກັນ. ຄືກັນບໍ່ເຮີ້ຍ? ຄືເດ້ ຄື ຄືບໍ່? ຄື ແມ່ນບໍ່? ແມ່ນ. ໃສໄປຈັບຢູ່ລຽງ ໄປຈັບຢູ່ ໃຫ້ລຸງກັບຈຸກີມາຢືນໃກ້ໆກັນຢູ່. ໃສເບິ່ງພີ່ນ້ອງ ມາເບິ່ງຄັກໆຢູ່ວ່າຄືກັນຢູ່ບໍ່? ຕອນລຸງຍັງໜຸ່ມກໍຄືກັນນະ. ໂອ້ ຫົວພຽງຫົວເນາະ. ເອີ ແວ່ນກ່ອນ. ເອີ ຮະ? ແວ່ນ. ຄືຢູ່ບໍ່ປະຈູນ? ຊົງຜົມກໍຄືກັນ. ໂອ້ຍ ຊົງຜົມກໍຄືກັນ. ຄືບໍ່? ຄືອ້າຍກັບນ້ອງບໍ່? ນ້ອງໄຊລາ ພີ່ນ້ອງ ນ້ອງໄຊລາ ຝາກແດ່ເດີພີ່ນ້ອງເດີ ຝາກແດ່ເດີ. ອັນນີ້ກໍຄືເພິ່ນມາຂໍຈັບກ້ອງໃຫ້ ແຕ່ວ່າເລື່ອງເງິນລ່ຳເງິນເດືອນກໍຖ້າເບິ່ງນຳກັນພີ່ນ້ອງເອີຍ. ບາງເທື່ອກໍອາດຊິ ເຮົາສົມມຸດວ່າເຮົາໄດ້ຫຼາຍ ເຮົາກໍແບ່ງໃຫ້ນ້ອງພໍໄດ້ໃຊ້ໄດ້ຈ່າຍ ພໍໄດ້ກຸ້ມເດືອນໄປ. ຄັນວ່າມັນໄດ້ນ້ອຍກໍບໍ່ໃຫ້ຂາດດອກ ເດືອນໜຶ່ງ 2 ລ້ານ 3 ລ້ານນີ້ແຫຼະ. ໃຫ້ລອງງານເບິ່ງກ່ອນ ຄັນຂາດເລື້ອຍກໍຕັດຄືກັນເດ້ພີ່ນ້ອງເອີຍ. ຄັນຂາດວຽກເລື້ອຍກໍຕັດຄືກັນເນາະ. ເອົາ ຄົນເຮົາຂາດວຽກກໍຕ້ອງຕັດເນາະ ກໍມີເນາະ. ແມ່ນ. ໂດຍ ແຕ່ວ່າຄັນຢຸດ ລຸງຢຸດ ເອົາຈານມາເຮັດຫຍັງນັ້ນລະ? ຮະ? ເງິນໝົດລົດເດ້. ໂອ້ຍ ລຸງບໍ່ໄດ້ຊື້ມາຝາກອີ່ຫຼ້າ. ຊື້ຝາກໃຜ? ເອົາ ເສຍໃຈດ້ວຍ. ໂອ້ ໂດຍ ສະບາຍດີ. ອໍ ໂທ້ ຖ້າບໍ່ຊື້ມາຝາກຫຼານນີ້ພໍແຮງເນາະ. ຊິບໍ່ຄຽດບໍ່ເຮີ້ຍ ຄັນວ່າບໍ່ຊື້ມາຝາກນີ້ແໝ. ບໍ່ລູກ ນ້ອຍໃຈຢູ່ເດີເນາະລຸງເນາະ. ໂດຍ ນ້ອຍໃຈບໍ່ ນ້ອຍໃຈບໍ່ ຄັນວ່າລຸງບໍ່ໄດ້ຊື້ມາຝາກ? ໂດຍ ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ເພາະວ່າຕອນແລກວ່າຊິຊື້ອັນວ່າຕີນໄກ່ມາຕຳຢູ່ພີ້ ແຕ່ວ່າຢ້ານວ່າມັນເສຍເວລາກັບເຈົ້າຂອງມັນອີ່ມແດ່. ບ່າວຈັນລາວລ້ຽງອັນຊີ້ນ ຊີ້ນ ກໍເລີຍຊື້ອັນຕຳມາຝາກຫຼານສຳເລັດຮູບເລີຍ. ອັນນີ້ກໍຂະໜົມເດີລູກເດີ. ໂດຍ ກິນອັນນີ້ແລ້ວໆ ກໍຈັ່ງກິນຂະໜົມຕາມຫຼັງໂດຍ. ອັນນີ້ນຳ ນົມນຳ ໂດຍ ອັນນີ້ເນາະ. ຂໍໃຫ້ລຸງລວຍເດີ ຖ້າລຸງຊື້ໃຫ້ຫຼານ ຂໍໃຫ້ສຸຂະພາບລຸງແຂງແຮງ. ໜຶ່ງ ສອງ ສາມ ສີ່ ຫ້າ ຍັງເຫຼືອຂວດໜຶ່ງ ກັບຂ້ອຍກັບປະຕູນເປົ່າຍິງຊຸບເອົາ. ແບ່ງເອົາ ແບ່ງເນາະ ແບ່ງເອົາ ແບ່ງເອົາ ມັນເສຍປຽບເນາະ. ໂອ້ ເປົ່າຍິງຊຸບ ຜູ້ໃດແພ້ໄດ້ກືນລາຍແນ່ນອນເນາະ. ໂດຍ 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 ແບ່ງເຄິ່ງກໍຍັງດີເດ້. ມາລາ ເຈົ້າຄືເບິ່ງຊື່ໆ ເຈົ້າບໍ່ຢາກກິນບໍ່? ຕຳພີ່ນ້ອງເອີຍ ຕຳຕີນໄກ່. ແຊບ ສາລາ ເຈົ້າຄືບໍ່ຢາກວ່າຢ້ານ. ໂດຍ ຊື້ມາສອງຖົງນະພີ່ນ້ອງເອີຍ 100,000. ຖົງ 50 ບໍ່? ໂດຍ ຖົງລະ 50 ພັນ. ມາແຍະໃຫ້ຈ້າ. ໂດຍ ໝົດ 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 ບໍ່ຕ້ອງຢ້ານວ່າບໍ່ໝົດເນາະ. ຄືກັນເນາະ. ໂດຍ ຄືກັນນະ ແບບດຽວກັນ. ວ່າກໍແກະໂລດແຫຼະ ແກະໂລດແຫຼະ. ຢ້ານບໍ່ເບິດບໍ່? ຢ້ານບໍ່ໝົດ. ຖ້າຢ້ານບໍ່ເບິດກໍແກະຖົງໜຶ່ງກ່ອນ ຄັນຢ້ານບໍ່ເບິດກໍໄດ້. ແຕ່ວ່າແຕ່ຈິງນີ້ ໝົດນະ ແຕ່ຈິງວ່າ ກາຣັນຕີພວກເອງແຫຼະ. ໂດຍ ໄດ້ຢູ່ ແກະໂລດລູກລະ. ຢູ່ເຂົ້າຕົວນີ້. ໃສ ມື້ກີ້ນີ້ຄືວ່າປະຕູນໂທວ່າ ລຸງເຮີມເອີຍ ຊື້ນ້ຳມາແດ່ເດີ. ນັ້ນຫຼານ ນັ້ນຫຼານນັ້ນວ່າຢາກກິນນ້ຳວ່າຊັ້ນວ່າ. ເອີ ເອົາ ກິນແລ້ວນະ. ເອີ ນັ້ນແຫຼະ. ເອົາ ຍົກໄປທາງສາລາແດ່ລູກລະ. ເພິ່ນຍົກໄປທາງ ກິນບໍ່ໄດ້. ສາລາກິນບໍ່ໄດ້ບໍ່? ເປັນຫຍັງລະ ເຈົ້າເປັນຫຍັງນະ? ເປັນຫຍັງ ທ້ອງບໍ່ດີ. ເອີ ທ້ອງບໍ່ດີບໍ່? ກິນແທ້ ກິນເງິນລະ. ເອີ ໄວ້ທາງພີ້ຕົວນີ້ ເອົາ ໂດຍ ຮະ ເບິ່ງ ກິນໃນປະຕູນ ຂ້ອຍລ້ຽງຊ່ຳນີ້ພໍໄດ້ ຂຶ້ນຖືກເລກໄດ້ນະ. ແມ່ນບໍ່? ຍັງບໍ່ໄດ້ຫຍັງຈັກກີບຢູ່ດຽວນີ້. ເອົາ ໂອເຄລະຊັ້ນເນາະ. ຊື້ມາລ້ຽງລູກລ້ຽງຫຼານພີ່ນ້ອງເອີຍ ເພື່ອວ່າເທື່ອໜ້າລ່ຳໆລວຍໆ. ເອີ ເອົານະ ເພື່ອລູກຫຼານລວຍແລ້ວ ບໍ່ຊິໄດ້ ໂດຍ ແມ່ນໆ ໂດຍ ຍັງບໍ່ທັນໝູ່ນະ. ຍັງບໍ່ທັນ ລິກອີ່ຫຼີເນາະ. ເຫັນບໍ່? ໂອ້ ກໍຍັງເວົ້າຢູ່ ບໍ່ມີ ບໍ່ຄຸບນຳຫຼານມານະ ຄຸບໄປລູກ. ເອົາ ຄຸບໄປກ່ອນ ຄຸບໄປກ່ອນ. ເອົາ ໄປ ອັນນີ້ເລີຍ ບໍ່ທຳມະດາ ໃຜຊິບອກໃຫ້ ບໍ່ນ້ຳພໍດີ ບໍ່ໄດ້ທັນໃນປະຕູນເລີຍ. ເອີ ເນາະ ກິນຊ້າງບໍ່ເຫຼືອ ກິນເສືອບໍ່ຍັງ ເຮືອນນີ້ນະ. ຄັກຢູ່ ຊື້ຫຍັງມາໃຫ້ກິນກໍຄັກຢູ່ ມາ. ເອີ ພູມໃຈຢູ່ ດຽວຊິ ອັນນີ້ກໍໄດ້ ກິນ ກິນກ່ອນ ກິນກ່ອນ. ໂດຍ. ມາໄດ້ຈ້າ. ໃຜນະ? ສຸກີ ສຸກີເອີຍ ມາແມ່ນ້ອງ ມາ ມາ ມາກິນຕຳເດີ. ເອີ້ນມາແມ່. ວ່າຊິມາຈັບກ້ອງໃຫ້ ຍັງບໍ່ໄດ້ມາຈັບຈັກເທື່ອຢູ່ຫັ້ນນະ. ບໍ່? ໂດຍ. ລຸງ. ໂດຍ. ນ້ອງຄູ່ແຝດ. ຄືກັນບໍ່? ໂດຍ ຄືກັນ. ມາເດີ ມາເດີນ້ອງເອີຍ. ເຫັນຈັກຄືຈັກເສື້ອຢູ່ກິນ. ບໍ່ຕູນກິນ ບໍ່ຕູນ. ກິນ ກິນ. ມາລະ ມາ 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 ເບິ່ງ ຊິແນະນຳພີ່ແນະນຳນ້ອງກ່ອນ. ໂດຍ. ເພິ່ນບໍ່ມີວຽກເຮັດ ເພິ່ນຊັ້ນວ່າ ເພິ່ນນັ້ນວ່າຢາກມາຂໍຈັບກ້ອງ ມື້ໜຶ່ງກະລ້ຽງເຂົ້າຄາບໜຶ່ງກະເອົາດອກລາວວ່າ. ເອີ ໂດຍ. ນີ້ບໍ່? ໂດຍ. ສະບາຍດີເດີພີ່ນ້ອງ. ສະບາຍດີເດີ ໂດຍ ໂດຍ. ກິນ ເອົາ ກິນ. ເອົາ ອັນວ່າໂຕະໄປທາງນັ້ນແດ່ລະ ເອົາ ໂດຍ. ທາງສາວຫຼ້າວ່າຄືກັນກັບລຸງເຮີມວ່າຊັ້ນວ່າ ຄືກັນ ຄືກັນບໍ່ລະ? ຮະ? ຄ້າຍບໍ່? ຄ້າຍໆບໍ່? ແຕ່ກີ້ລຸງຍັງນ້ອຍກໍແບບນີ້ເລີຍ. ເອີ ຂຶ້ນເປັນບ່າວຂຶ້ນໃໝ່ແຕ່ກີ້. ຫຼໍ່ກວ່ານີ້ເລີຍແມ່ນບໍ່? ເອົາ ກະຄ້າຍໆກັນຢູ່. ຈ່ອຍບໍ່? ຕອນທີ່ຊວນນັ້ນຄືກັນເລີຍ. ບໍ່? ຄັບເລີຍ. ເອີ. ໂອ້ຍ ເປັນເຄີຍສະຫວັນ ເຄີຍຊະນູບໍ່? ໄປ ເມືອຫຼິ້ນບຸນບັ້ງໄຟວັນທີ 10 ທີ 9 ທີ 10 ນີ້ ຢູ່ບ້ານລຸງນີ້ແຫຼະ. ໄປບໍ່? ໄປ ຮ້ອຍບໍ່? ເມືອຫາຜູ້ສາວຊະນູບໍ່? ເນາະ ປະຕູເນາະ. ເມືອສາວບ້ານໂຄກບໍ່? ເອີ ເມືອຫາສາວບ້ານໂຄກ ເຕັມເລີຍແຫຼະຫະ. ເຂົາຍາດກັນໄດ້ແລ້ວເມືອນີ້ ບໍ່ແຮງອີກ. ປະຕູເນາະ. ເຈົ້າວ່າບໍ່? ເນາະ ປະຕູເນາະ. ໜ້າຕັ້ງຫຼັງຄົມນີ້. ໂອ້ຍ ບໍ່ແຮງ. ເຊື່ອໂລດ. ເຂົາຊິຍາດກັນ. ແມ່ ໝົດ. ເປັນຫຍັງ? ໃຜທາງແມບ? ຢ່າເວົ້າ ລາວເວົ້າໄດ໋. ເວົ້າ ຊິເວົ້າ ລາວເວົ້າຮູ້ໂຕຢູ່ເດ້. ຢ່າໄປເວົ້າ ຢ່າໄປເວົ້າ ຈຶ່ງ ທຸກທີມົດຈະເຂົ້າຢູ່ເລີຍ ໝົດນະ. ຫຼໍ່ ຫຼໍ່ ພີ່ນ້ອງເອີຍ. ຈ່ອຍລົງບໍ່ນີ້? ສ່ຳນີ້ແຫຼະ ພໍດີແລ້ວ ຫຸ່ນດີ. ຄັນສົມມຸດວ່າບໍ່ໄປຫຼິ້ນກາງຄ່ຳກາງຄືນນີ້ປານໃດນີ້ ກະຊິ ໜ້າຕາມັນກະຊິ ແນວມັນ ອີ່ມເຕັມຂຶ້ນມາເນາະ. ແຕ່ວ່າອັນນີ້ນ້ອງເພິ່ນແບບວ່າບໍ່ມີວຽກເຮັດ ບໍ່ມີວຽກເຮັດແມ່ນບໍ່ລະ? ບໍ່ມີເລີຍແມ່ນບໍ່ຊ່ວງນີ້ນະ? ບໍ່ມີ. ບໍ່ມີເລີຍເນາະ. ເອີ ຂໍອະນຸຍາດໜີບໄມກ່ອນ. ຊິໄປ ຊິຈັບກ້ອງໃຫ້ດີບໍ່? ໄປ. ໄປບໍ່? ໄປ. ຈະເປັນມືກ້ອງລຸງບໍ່? ຈະເປັນ. ໂດຍ ລາວວ່າລາວບໍ່ມີວຽກເຮັດ ລຸງກໍເລີຍວ່າລາວຂໍເຮັດວຽກນຳ ຈັບມືກ້ອງໃຫ້ໄດ້ບໍ່? ລາວວ່າເຮົາບໍ່ມີວຽກເຮັດ ລາວວ່າ. ຂ້ອຍວ່າໄດ້ ຂ້ອຍວ່າໄດ້ ຊິເປັນຫຍັງ ຄັນວ່ານີ້. ໃຫ້ກິນໃຫ້ອີ່ມຈັກໜ້ອຍ ແລ້ວຊິທົດສອບ. ເອີ ເນາະ. ທົດສອບເລີຍລຸງເອີຍ. ໂດຍ ທົດສອບເລີຍເນາະ. ອ້າວ ຜ່ານບໍ່ຜ່ານ? ໂດຍ ໂດຍ. ມັນບໍ່ຍາກນະ ອັນວ່າຈັບກ້ອງນີ້ມັນບໍ່ຍາກຄືເຮັດວຽກເຮັດງານດອກ. ເອີ ທົດສອບເລີຍເນາະ. ທົດສອບເລີຍ. ໂດຍ ແບບວ່າເຈົ້າສຳພາດກໍໃຫ້ສຸຂີຈັບເນາະ. ແມ່ນ. ບັດເຫັນຜູ້ສາວແລ້ວ ກ້ອງໄປທາງອື່ນ. ເອີ ເອົາ ກິນອີ່ມກ່ອນ ກິນອີ່ມກ່ອນ. ດຽວສົມມຸດວ່າລຸງສຳພາດກໍມີ ແລ້ວໃຫ້ສຸຂີເປັນຄົນຈັບ. ເອີ ວ່າເພິ່ນຊິໝູນກ້ອງທັນບໍ່? ແມ່ນ. ເນາະ. ນັ້ນແຫຼະ. ລຸງຖ້າເບິ່ງວ່າສຸຂີໃຜເກັ່ງກວ່າຈັບກ້ອງ. ເອີ ລອງເບິ່ງ. ເອີ ມັນຕ້ອງລອງນະພີ່ນ້ອງເອີຍ. ບາງເທື່ອມີໄດ໋. ໂດຍ. ບາງເທື່ອ ຂະຍິບຕາ ພຸ້ນ ພຸ້ນພັດ ຂ້ອຍຕ້ອງຈັບ. ເຫັນຢູ່ຜູ້ຖື. ໂດຍ. ແຕ່ວ່າບໍ່ຫັນກ້ອງເລີຍ. ເຮົາຊີ້ພຸ້ນຢູ່ຕິ ແຕ່ວ່າກ້ອງຍັງຊີ້ເຈົ້າຢູ່. ຍັງຊີ້ຢູ່. ມັນຕ້ອງຜູ້ນັ້ນຊີ້ກັບຜູ້ນັ້ນຕ້ອງຫັນກ້ອງໄປນຳເນາະ. ໂດຍ. ຖ້າຜູ້ຊີ້ແລ້ວເຮົາກໍໝູນໄປ. ໂດຍ. ບາງເທື່ອໄປເຫັນຢູ່ເຈົ້າຂອງນະ. ໂດຍ. ບັດ FC ບັດມາ ເຫັນນຳ ບັດມາຕັດ ບັດບໍ່ເຫັນ ເຫັນແຕ່ຜູ້ຊີ້. ເຫັນບາດນີ້. ໂດຍ. ນີ້ໄດ໋ ມັນກໍຕ້ອງມີໄດ໋. ເພາະສະນັ້ນແຫຼະ ໄຫວພິບມັນຕ້ອງໄວເນາະ. ແນວມັນແລ້ວ ຕ້ອງ FC ເພິ່ນກໍຈະເຫັນຄືກັນ. ມາຈັກມາຫຍັງບາດນີ້. ສົມມຸດວ່າມອບລົດມອບຫຍັງຊີ້ເນາະ ເຮົາເຊື່ອງລົດໄວ້ເນາະ. ເອີ ເຮົາລຽກວ່າ ເຮົາຄືສົມມຸດວ່າບໍ່ຕູນມອບລົດຊີ້ເນາະ. ແມ່ນ. ບໍ່ຕູນວ່າ ໂອ້ ລົດໃຜງາມແທ້ນະ. ປາບລົດ ມັນຕ້ອງເລໃສ່ນຳເລີຍ. ເອີ ເນາະ ມັນຕ້ອງແບບນັ້ນ. ມັນຈັ່ງໄດ້ລົດເດ້. ຄັນເຮົາບອກວ່າ ຊ່ຳນີ້ກໍຄືແບບຕ້ອງສະຕັອບກ້ອງໄວ້ກ່ອນເນາະ. ແມ່ນ. ແບບວ່າເບກ ເບກ ເບກກ່ອນ. ແມ່ນ. ຕອນແລກໆກໍອາດຊິບໍ່ເຂົ້າໃຈ. ເປີດແລ້ວຈັກໜ້ອຍ ເບິ່ງ ໂດຍ ໂດຍ ທົດສອບເນາະ ທົດສອບ ທົດສອບ. ໂດຍ ໂດຍ ໂດຍ. ເວົ້າງ່າຍໆກໍນ້ອງເພິ່ນບໍ່ມີວຽກເຮັດ ເວົ້າງ່າຍໆຊະ ນ້ອງເພິ່ນບໍ່ມີວຽກເຮັດ ແລ້ວລາວກໍຢາກໄປນີ້ນຳຢູ່ ແຕ່ລຸງກໍບໍ່ໄດ້ມີເງິນລ້ຳເງິນເດືອນສູງດອກພີ່ນ້ອງເອີຍ. ແຕ່ວ່າມັນບໍ່ມີດີກະ ນ້ອງເພິ່ນຢາກໄປລອງເບິ່ງ ຢາກໄປຈັບເບິ່ງກະລອງເບິ່ງ. ໂອ້ ດີບໍ່ດີ ໝົດຊ່ຽວຊານມາ ເພາະວ່າລຸງເປີດຊ່ອງເທົ່ານີ້ກໍໄດ້. ໂອ້ ໄດ້ ເອີ ເນາະ. ກັບອັນນີ້ກໍ ໂອ້ ຢູ່ທີ່ວາດສະໜາເດ້ ບາງເທື່ອໄປເຕະຕາອັນວ່າພວກມາດົງມາດາມກໍຄັກຄືກັນໄດ໋. ໂອ້ ດີ. ໂດຍ. ມັນອີ່ຫຍັງຈະເປັນແນ່ນອນເນາະ. ໂດຍ ຊ່າງວ່າແທ້ ໂສດແມ່ນບໍ່ຫຳ ໂສດບໍ່? ໂສດເນາະ ບໍ່ມີແຟນເນາະ. ແບບນັ້ນແຫຼະມັນຈະງ່າຍແດ່ ເວລາໄປເຮັດວຽກມັນຈະງ່າຍ. ແມ່ນ. ບາງເທື່ອເຮັດວຽກຢູ່ດີໆ ຜູ້ສາວໂທຕາມ ອໍ ມາແມ່ຈຸກີ້ນີ້ ຂ້ອຍມັນນີ້ຢູ່ນີ້ ມາຮັບຂ້ອຍເດີນີ້ ໂອ້ ບໍ່ໄດ້ໄດ໋ເນາະ. ລຸງ. ຮະ ໃຜ? ລຸງ. ລຸງບໍ່ໂສດບໍ່? ລຸງບໍ່ໂສດ ລຸງບໍ່ໂສດ. ເອົ້າ ກໍລຸງກໍມີເມຍ ເມຍໂສດ. ເອົ້າ ເມຍແບບວ່າເພິ່ນເຂົ້າໃຈວຽກເດ້. ຄືກັນ ຈະມີແຟນກັບແຟນກໍເຂົ້າໃຈວຽກ. ເອົາ ເວົ້າບໍ່ໄດ້ໄດ໋ ບໍ່ເນາະ ເນາະ ແຟນບາງຄົນມັນແຕກຕ່າງກັນເດ້ ເວົ້າ ເວົ້າບໍ່ຊ່າງເດ້. ເວົ້າບໍ່ຊ່າງ ໂດຍ ເວົ້າບໍ່ຊ່າງໄດ໋ ເພິ່ນວຽກເພິ່ນເນາະ. ແມ່ນ. ບັດກຳລັງມ່ວນຢູ່ວ່າ ຈຸກີ້ ບໍ່ວ່າເນາະ ທາງນີ້ກຳລັງເຮັດວຽກຢູ່ ສັ່ນບືນໆດາວໆ ຈັບກ້ອງຊິເດັດໆຢູ່ກໍບໍ່ໄຫວໄດ້ບໍ່ ຟ້າວນຳຜູ້ສາວ. ຈົບຄລິບເມືອກ່ອນລຸງ ເນາະ ໄປເລີຍເດີ ໄປກ່ອນເດີ ຜູ້ສາວຕາມ ຫົວຢູ່. ໂສດເນາະເນາະ ໂສດ ໂສດ ໂສດກໍຖືວ່າໂອເຄແລ້ວລະ. ສະບາຍ ໄປໃສກໍສະບາຍ. ເນາະ ເນາະ ໄປໃສກໍສະບາຍ. ດີລະ. ບອກຄັນມີຜູ້ສາວ ຜູ້ສາວເຂົ້າໃຈໃຄ. ໂດຍ ຜູ້ສາວເຂົ້າໃຈໃຄແນ່ເນາະ. ໃຫ້ໄວ້ເນາະ ເນາະ ເຮັດໄດ້ໄດ໋. ບໍ່ໄດ້ຫຼໍ່ຊິ ສ່ວນຫຼາຍຄົນຫຼໍ່ນີ້ຊິບໍ່ຄ່ອຍຢາກມີຜູ້ສາວປານໃດ ເພາະວ່າຜູ້ສາວເຂົາຢ້ານ. ບາງເທື່ອກໍເພິ່ນກໍຄິດ ບາງເທື່ອຄິດໄດ້ ເອົາ ຢ້ານວ່າມີຜູ້ສາວແລ້ວ ຫຼໍ່ແບບນີ້ບໍ່ຮອດເຮົາດອກ ຈັ່ງຊີ້ນະ. ຢ້ານມີແຫຼະ ໂດຍ ບໍ່ກ້າຈີບເດ້ ບໍ່ກ້າແຫຼະ. ແຕ່ວ່າເມື່ອພວກຜູ້ສາວບ້ານໂຄກຮຽບຮ້ອຍ ຮຽບຮ້ອຍ ຜູ້ສາວບ້ານໂຄກຊິງັບເພິ່ນ ສາວບ້ານໂຄກຊິ ພໍຜູ້ສາວຊະນູຫັ້ນ ໂອ້ຍ ຜູ້ສາວຊະນູຄຸບຫັ້ນພໍແຮງອີກ. ເປັນເຂີຍຊະນູແທ້ເນາະ. ເປັນເຂີຍຊະນູ ຢ້ານບໍ່ລອດສາວເຂີຍຊະນູຢູ່ຂ້ອຍວ່າ. ບໍ່ ຄັນເປັນມືກ້ອງຂ້ອຍ ຂ້ອຍກໍຊິບອກຢູ່ວ່າ ຢ່າຟ້າວ ຢ່າງຂີ້ຮ້າຍກໍໃຫ້ມັນຜ່ານຈັກເດືອນຈັກໃດກ່ອນເນາະ. 10 ມື້ຮຽບຮ້ອຍກໍ ບໍ່ໄຫວເນາະ ພໍແຮງອີກແລ້ວ ຍາກຕູ້ພໍ່ລາວລົງໄປຂໍເມຍຢູ່ຊະນູ. ໂດຍ. ໄປເດ້ເນາະ ນັ່ງລົດເພື່ອຊິຮອດ. ມີຢູ່ແຫຼະ ໂອ້ ຕັ້ງບໍ່ເບິ່ງບໍ່ສັ່ງນີ້ດອກ. ໂດຍ. ຕົ້ນຍັງເຮີ້ຍ. ແຊບບໍ່ລູກຫຼານ ແຊບບໍ່? ແຊບທີ່ສຸດໃນໂລກ. ໂອ້ ຄັກໆໆ. ສະຫຼາບໍ່ໄດ້ກິນບໍ່ລະເຈົ້ານະ? ກິນຂະໜົມມາໄດ້ນະເອີຍ. ຊົງສະໂລມ ບໍ່ກ້າກິນອີກ. ເພິ່ນຢ້ານເດ້ ເພິ່ນຢ້ານເນາະ. ເອົ້າ ເຈາະນັ້ນກໍຄືລຳບາກແທ້ ເຈາະນັ້ນກໍໄດ້. ນີ້ແຫຼະ ໄຕ້ເຈົ້າ. ກໍຄືກັນ ອັນນີ້ທາງນີ້ບໍ່ໄດ້ ນະ ຂ້ອຍແປັບດຽວເນາະ. ແກະອີກນະ. ມັກກິນຂະໜົມນະສຸກີເນາະ ຄືບໍ່ຕຸ້ຍວ່ານ້ອງວ່າ. ຢູ່ບ່ອນນອນກໍມີແຕ່ຂະໜົມ. ຂະໜົມພໍດີນີ້ ເນາະ. ເອົາມາແຕ່ເຮືອນເດ້. ໂອ້ ລຸງມາໃຫ້ເດ້. ເຮົາກໍແບ່ງໃຫ້ລາວກິນຕະຫຼອດ. ຄິດວ່າຊິເລີ່ມມື້ໃດງານນະ? ຄິດວ່າຊິເລີ່ມມື້ໃດ ຄັນຊິໄປຈັບກ້ອງໃຫ້ລຸງນະ? ມື້ອື່ນກໍໄດ້. ມື້ອື່ນ. ມື້ອື່ນກໍໄດ້. ເອົາຊັກເຄື່ອງມື້ອື່ນກໍໄດ້ເນາະ. ບໍ່ຍາກດອກ ບໍ່ຍາກ ໄປກໍບໍ່ໄດ້ໃຊ້ເງິນໃຊ້ຄຳ ກໍຢູ່ທີ່ເຮືອນໂຕນີ້ແຫຼະ ຢູ່ນຳລູກນຳຫຼານນີ້. ຄັນວ່ານັ້ນກໍມີແຕ່ວ່າຄັນໄປທາງອື່ນກໍເຂົ້າບ້ານກະລັບ ນູ້ນນີ້ນັ້ນ ກໍຊິເຂົ້າໄປຫາລູກໄອ້ລົບແດ່ມື້ອື່ນນີ້. ເດັກນ້ອຍເຂົ້າໄປຫັ້ນ ບາງເທື່ອໄປທາງອື່ນກໍນ້ອງເພິ່ນຊິແປພາສາໃຫ້ເຮົາໄດ້ ໄດ້ປຽບຕົວນີ້. ແມ່ນ ບາງເທື່ອຄົນເພິ່ນ ແມ່ນ ແມ່ນບໍ່ລະ? ເພາະວ່າໜຶ່ງມາກະ ອັນນີ້ນີ້ຄືແບບວ່ານ້ອງເພິ່ນຂໍເຮັດແລ້ວ ພໍ່ຕູ້ກັບແມ່ຕູ້ລາວເຫັນວ່າລູກບໍ່ມີວຽກເຮັດແລ້ວ ລາວກໍເລີຍວ່າມີຫຍັງໃຫ້ນ້ອງເຮັດບໍ່ ລາວວ່ານະ. ແບບວ່າຢູ່ກໍແບບວ່າມັນບໍ່ມີວຽກເຮັດແລ້ວ ກໍມີແຕ່ເຮັດຫຍັງ ຄົນເຮົາບໍ່ມີວຽກເຮັດກໍໄປຫຼິ້ນ. ແມ່ນ. ແມ່ນບໍ່ລະ? ອັນນີ້ຢູ່ນີ້ 2 ເດືອນແລ້ວບໍ່ໄດ້ເງິນ. ຢູ່ຊື່ເຝົ້າຊື່ລາວວ່າ. ບໍ່ແມ່ນວ່າຂີ້ຄ້ານ. ນັ້ນແຫຼະ ນ້ອງ. ແມ່ນ ບໍ່ມີວຽກ. ມັນບໍ່ມີວຽກ. ນ້ອງຈົນ ຕອນນັ້ນ ຈັກຊິເວົ້າແນວໃດ ນ້ຳມັນໃສ່ລົດໄປເລີຍ ກໍບໍ່ມີ. ກໍບໍ່ມີ. ເຮັດຫຍັງລາວກໍຊ່ອຍ. ເຮັດສວນບັກເຜັດກໍເຮັດບໍ່? ຕອນມາເຝົ້ານີ້ນັ້ນບໍ່ໄດ້ເຮັດຫຍັງ. ມາເຝົ້າແລ້ວກໍບໍ່ໄດ້ເຮັດຫຍັງບັດນີ້. ຕັດ ຕອນນ້ອຍໆລາວບອກອ້ວນໆໜຶ່ງ ໃສ່ເສື້ອຫຍັງມັນກໍຂາດໝົດ ອ້ວນປານນີ້. ຢືດຫ່າງເດ້. 90 ໂລຕອນຮຽນ. 90 ໂລ. ອໍ ລຸງ ເສື້ອ ເສື້ອຊາຍກໍບໍ່ຖືກ ເສື້ອ ຂາດໝົດ. ກໍຍັງມີໄດ້ຜູ້ສາວເລີຍຕອນນັ້ນ. ຜູ້ສາວບໍ່ງາມມັກລາວນະ. ຮຽນຈົບ ມ.ໃດລະໂຕ? ມ.1 ຊິຂຶ້ນ ມ.2 ອອກ. ອໍ ມ.1 ຂຶ້ນ ມ.2 ອັນນັ້ນຂຽນອອກເນາະ. ແມ່ນ. ກໍຖືວ່າໂອເຄເນາະ. ດຽວນີ້ກະມືກະດົນບໍ່ໄດ້ຂຽນແລ້ວ ມັນຂຽນບໍ່ໄດ້ປານໃດ ແຕ່ວ່າອ່ານໄດ້. ອໍ ເວົ້າງ່າຍວ່າຄືຂຽນໃນໂທລະສັບໄດ້ເນາະ. ແມ່ນ. ລຸງກໍຄືກັນພີ່ນ້ອງເອີຍ ຄັນຂຽນ ໜັງສືນີ້ແຂງເລີຍເດ້. ຂຽນໜັງສືກໍແຂງຄືກັນ. ເວົ້າງ່າຍໜັງສືບໍ່ງາມ. ໂດຍ ຕອບຄອມມົງຄອມເມັນກໍໄດ້ຢູ່ແລ້ວວ່າເຮີ້ຍ. ໄດ້ເນາະ ກໍບໍ່ຕອບຫຍັງຫຼາຍດອກ ແຄ່ວ່າອັນນີ້ກໍຄັນອ່ານຫຼາຍແລ້ວມັນຊິຄຽດ ບໍ່ແມ່ນຫຍັງ. ມີແຕ່ວ່າກົດຫົວໃຈກົດນີ້ໃຫ້ກໍພໍ. ໂອ້ຍ ບໍ່ ໂດຍ ຕົວເອງນະ ຂ້ອຍອ່ານແລ້ວໃຜດ່າຂ້ອຍ ຂ້ອຍກໍເຫງົາ. ເຫງົາບໍ່ລູກ? ເຫງົາ. ກັບຄົນເຮົາຊິໃຫ້ເພິ່ນຮັກເພິ່ນແພງເບິດສູ່ຄົນເປັນໄປບໍ່ໄດ້ເດ້. ແມ່ນ ມັນກໍຕ້ອງມີຄົນບໍ່ມັກ ມີຄົນມັກຫັ້ນແຫຼະ. ມີຄົນຮັກ. ໂດຍ ມີຄົນຮັກກໍມີຄົນຊັງ. ໂດຍ ກໍເປັນປົນເປື້ອນກັນໄປລູກຫຼານ ຄົນເຮົາມັນຊິມີແຕ່ຄົນດີ ມັນກໍເປັນໄປບໍ່ໄດ້ແລ້ວເວົ້າ ມັນກໍຕ້ອງມີຄົນດີຄົນບໍ່ດີ. ໂດຍ ຊິເອົາເມືອຫຼິ້ນບ້ານນຳໄດ້ນີ້ ເວົ້າອີ່ຫຼີໄດ໋ ຊິເອົາເມືອຕໍ່ເຫຍື່ອຢູ່ບ້ານຢູ່ນີ້. ແມ່ນບໍ່? ໂດຍ. ໂອ້ ກິນຂາດຊະ. ໂດຍ ຊິເມືອຕໍ່ເຫຍື່ອຢູ່ບ້ານ ຢ່າຟ້າວໄປຫຼິ້ນໄດ໋ເຮີ້ຍ. ທີ 8 ທີ 9 ນີ້ ຄັນເຮັດວຽກກໍຄືຄ່ຳມາກະບໍ່ນອນ ກໍໄປຫຼິ້ນກໍບໍ່ຕ້ອງເລິກນະ ກັບມານອນພັກຜ່ອນ ຕ້ອງຕື່ນເຊົ້າ ບາງເທື່ອລຸງມາແລ້ວ ສຸກີຈັບກ້ອງໃຫ້ແດ່ ກັບມາກໍກິນເຂົ້າກິນນ້ຳນຳກັນ ບໍ່ໄດ້ໄປໃສດອກ ຊ່ວງນີ້ແຫຼະຮັບຜິດຊອບຢູ່ເຮືອນໂຕແຫຼະ. ຊຸມລຸງກໍບໍ່ໄດ້ໄປທາງໃດດອກ. ຖ່າຍແຕ່ຄລິບຫຼານເນາະ. ໂດຍ ຖ່າຍຄລິບຫຼານ ເຂົາເວົ້າບໍ່ຟັງກະແສນຳມາໂລດ ໃຄຢູ່ລູກຫຼານເຮົາເອງນີ້ ມັນງ່າຍແດ່. ເວົ້າຍາກເລີຍຕິ ເວົ້າຍາກກະແສຕອກໂລດ. ມື້ໃດກໍມີທີ່ວ່າສະຫຼຸບແລ້ວເພິ່ນມະຫຼຸດນັ້ນນະ ຢູ່ໃສລະ ມື້ໃດ? ມື້ຮື ມື້ອື່ນ ແຕ່ວ່າທາງພໍ່ໃກ້ຫັ້ນ ລາວໄປຖາມລົດຢູ່ບ້ານດົງຄືກັນ. ຄັນວ່າມີລົດລຸງຢູ່ອື່ນ ແລ້ວກໍໄປເຮັດກ່ອນໂລດວ່າ. ສົນໃຈຢາກໄດ້ໄວ. ກໍບໍ່ໄດ້ຢາກໄດ້ໄວດອກ ແຕ່ວ່າກໍໄຖກໍ ຄັນວ່າມັນຕົກແຕກກັນແລ້ວ ເຮົາກໍໄດ້ເວົ້າກັນຄັກແນ່ແລ້ວ ເຮົາກໍມີແຕ່ວ່າຖ້າເພິ່ນນະ ບໍ່ຕູນເນາະ. ໂດຍ. ເຮົາໄດ້ເວົ້າເດ້ ດຽວມັນຊິເສຍນ້ຳໃຈກັນ ເພາະວ່າເພິ່ນກໍເຄີຍເຮັດວຽກນຳເຮົາຕະຫຼອດຢູ່ ແມ່ນບໍ່? ແມ່ນ. ປົກກະຕິມັນລະ ໄຖດິນຢູ່ ຊິຕັ້ງເສົາເທຄານກໍມີຫັ້ນແຫຼະ. ເອົາຫົວຍັງເຮີ້ຍນະ ບໍ່ ຢ່າບອກໄດ້ວ່າຢາກໄດ້ອີກ. ດີໃຈນຳ ດີໃຈນຳເນາະ. ໃສ່ມາລອງຈັບເບິ່ງຢູ່ໄມ້ນີ້ ມາລອງຈັບເບິ່ງຢູ່ໄມ້ນີ້ ຈັບກ້ອງດູຫາ. ມາລອງ ມາລອງ ມາລອງ. ບໍ່ຍາກລະຫວາເນາະ. ໂດຍ ບໍ່ຕ້ອງເກັງ ບໍ່ຕ້ອງເກັງ. ໂດຍ ໂດຍ ບໍ່ເຄີຍຈັບນັ້ນລະເນາະ. ສົມມຸດວ່າລຸງຍ່າງມາຊີ້ ເຈົ້າກໍຫັນໄປນຳລຸງຊີ້ນະ ລຸງກໍ ບໍ່ໄດ້ ຄັນຍ່າງມັນຕ້ອງລຸກຫຼາຍໆ ແບບນັ້ນ ລຸກແລ້ວໂຕກໍລຸກ ລຸກຕາມ ລຸກຕາມ. ໃສເຮີ້ຍ ໝານ້ອຍຢູ່ໃສເຮີ້ຍນະ? ບໍ່ ກໍມີ ມານີ້ແດ່ລະ ມານີ້ແດ່ ໝານ້ອຍຢູ່ໃສລູກ? ບໍ່ ໝານ້ອຍຢູ່ໃສກໍລູກ? ມັນຫຍັບເຂົ້າມາທໍ່ພີ້. ມືກ້ອງຈົກເອົາຢູ່ ມືກ້ອງນະ ມືກ້ອງຈົກເອົາຢູ່ ພີ່ນ້ອງເອີຍ ນີ້ຢູ່ທໍ່ນີ້ວ່າຊັ້ນວ່າ. ໂດຍ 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 ເນາະ ພີ່ນ້ອງເນາະ ລອງມືກ້ອງໃໝ່ ພີ່ນ້ອງເອີຍ. ອັນນີ້ກະນ້ອງເພິ່ນເປັນເທື່ອແລກທີ່ໄດ້ຈັບກ້ອງ. ຄັນສົມມຸດວ່າລຸງບອກວ່າ ໂຈະໆ ກັນລະ ດຽວອັນນີ້ກ່ອນນີ້ ກະໂຕກັບເບຣກໄວ້. ນັ້ນແຫຼະ ນັ້ນແຫຼະ ບໍ່ຍາກ ບໍ່ຍາກລະ ເຮັດວຽກແບບນີ້ບໍ່ຍາກ. ເອົາ ຂ້ອຍແຮ່ງຢາກເຮັດ ຢາກເຮັດ. ເຈົ້າຢາກເຮັດບໍ່? ແມ່ນ. ໂອ້ ໂດຍ ເຈົ້າຍັງບໍ່ໄດ້ອອກໂຮງຮ່ຳໂຮງຮຽນ ເຈົ້າບໍ່ຟ້າວເຮັດກະຢ່າເຈົ້ານະ. ດຽວໃຫ້ນ້າບ່າວເຈົ້າໄປນີ້ ໜຶ່ງມາທີ່ຢາກໄດ້ນ້ອງເພິ່ນມາຈັບກ້ອງໃຫ້ ເພາະວ່າຫຍັງພີ່ນ້ອງເນາະ ລຳດັບແລກເລີຍຄືນ້ອງເພິ່ນແປພາສາຊົນຊາດໄດ້ ແປພາສາລາວເທິງໄດ້. ສົມມຸດວ່າໄປນີ້ ຄົນລາວເທິງນີ້ຊິວ່ານ້ອງບໍ່ແມ່ນຄົນລາວເທິງນະ ເພາະວ່າໜ້າຕາເພິ່ນບໍ່ຄືຄົນລາວເທິງ ຄືຄົນລາວ. ໜ້າຕານ້ອງເພິ່ນຄືຄົນຜູ້ໄທ ຄືຄົນລາວຫຍັງຊີ້ນະ. ບາງເທື່ອ ແມ່ນລາວເປັນຄົນຜູ້ໄທເນາະ. ແບບບາງເທື່ອເພິ່ນໄປເວົ້າ ເພິ່ນກໍຊິແບບວ່າເຫັນລຸງກັບນ້ອງກໍຊິວ່າ ໄອ້ບ່າວນີ້ຄືຫຼໍ່ແທ້ຫຍັງຊີ້ນະ ເພິ່ນກໍຊິເວົ້າພາສາເພິ່ນນະ. ນັ້ນລຸງກັບລາວນະເປັນອ້າຍນ້ອງກັນ. ຄືກັນບໍ່ເຮີ້ຍ? ຄືເດ້ ຄື ຄືບໍ່? ຄື. ແມ່ນບໍ່? ແມ່ນ. ໃສໄປຈັບຢູ່ລຽງ ໄປຈັບຢູ່ ໃຫ້ລຸງກັບສຸກີມາຢືນໃກ້ໆກັນຢູ່. ໃສເບິ່ງພີ່ນ້ອງມາ ມາເບິ່ງຄັກໆຢູ່ວ່າຄືກັນຢູ່ບໍ່? ຕອນລຸງຍັງໜຸ່ມກໍຄືກັນນະ. ໂອ້ ຫົວພຽງຫົວເນາະ. ແວ່ນກ່ອນ. ເນາະ ຮະ? ແວ່ນ. ຄືຢູ່ບໍ່ປະຕູນ? ຊົງຜົມກໍຄືກັນ. ໂອ້ ຊົງຜົມກໍຄືກັນ. ຄືບໍ່? ຄືອ້າຍກັບນ້ອງບໍ່? ນ້ອງໄຊລາ ພີ່ນ້ອງ ນ້ອງໄຊລາ ຝາກແດ່ເດີ ພີ່ນ້ອງເດີ ຝາກແດ່ເດີ. ອັນນີ້ກໍຄືເພິ່ນມາຂໍຈັບກ້ອງໃຫ້ ແຕ່ວ່າເລື່ອງເງິນລຳເງິນເດືອນກໍຖ້າເບິ່ງນຳກັນ ພີ່ນ້ອງເອີຍ. ບາງເທື່ອກໍອາດຊິ ເຮົາສົມມຸດວ່າເຮົາໄດ້ຫຼາຍ ເຮົາກໍແບ່ງໃຫ້ນ້ອງ ພໍໄດ້ໃຊ້ໄດ້ຈ່າຍ ພໍໄດ້ກຸ້ມເດືອນໄປ. ຄັນວ່າມັນໄດ້ນ້ອຍກໍບໍ່ໃຫ້ຂາດດອກ ເດືອນໜຶ່ງ 2 ລ້ານ 3 ລ້ານນີ້ແຫຼະ. ໃຫ້ລອງງານເບິ່ງກ່ອນ ຄັນຂາດເລື້ອຍກໍຕັດຄືກັນເດ້ພີ່ນ້ອງເອີຍ. ຄັນຂາດວຽກເລື້ອຍກໍຕັດຄືກັນເນາະ. ເອົາ ຄົນເຮົາຂາດວຽກກໍຕ້ອງຕັດເນາະ ກໍມີເນາະ. ແມ່ນ. ໂດຍ ແຕ່ວ່າຄັນລຸງຢຸດ ລຸງເມືອບ້ານເມືອຫຍັງຊີ້ ກໍລຸງຊິບໍ່ນີ້ດອກ. ເຮົາເມືອບ້ານ ນ້ອງກໍຢູ່ບ້ານ ກໍຢາກໄປໃສກໍໄປຊີ້ນະ ພີ່ນ້ອງເອີຍ. ແບບວ່າ ແຕ່ທັງນີ້ທັງນັ້ນກໍຄື ເວລາຂຶ້ນມາພີ້ ລຸງຊິໄປໃສ ສົມມຸດເຂົ້າລັດຫໍລົງຫໍ ກໍຕ້ອງເຂົ້າໄປນຳກັນເນາະ. ຄັນລຸງໂທຫາ ສຸກີ ຕື່ນ ກໍເມົາປານໃດກໍຕ້ອງຕື່ນນະ ຕອນນັ້ນຢາກນອນປານໃດກໍຕ້ອງລຸກນະ. ວຽກເຮົາເດ້. ແຕ່ມັນບໍ່ໄດ້ຍາກຫຍັງ ກໍຄືຊ່ຳນີ້ແຫຼະ ຄືຫຼານຈັບນີ້ແຫຼະ. ແຕ່ວ່າເຮົາເຮັດແບບໃດກໍຄືຕາມນັ້ນ ບໍ່ໄດ້ຍາກ ບໍ່ໄດ້ຍາກລະ. ຖ້າເຮົາເຄີຍຈັບແລ້ວ ແມ່ນ ບໍ່ຍາກ ບໍ່ຍາກ ເພາະວ່າ ຫຼານຈັບໃຫ້ລົງກໍກັບໄປນີ້ ມັນເລີຍ ມັນເລີຍທັນ. ໂດຍ ດຽວມັນກໍບໍ່ຍາກດອກ ງ່າຍໆເນາະ. ຈັບກ້ອງມັນຈະງ່າຍຢູ່ ຄືໄອ້ເມກເຫັນບໍ່? ລາວຈັບກ້ອງໃຫ້ບ່າວຕຽງ. ແມ່ນ ຄືນ້ອງເມກເພິ່ນກະຢູ່ສາລະວັນ ບໍ່ແມ່ນຢູ່ພຸ້ນໃດ໋ ພີ່ນ້ອງເອີຍ ປາກຊ່ອງແດນນາວພຸ້ນໃດ໋. ລາວກໍມາຈັບກ້ອງໃຫ້ບ່າວຕຽງ ກັບພີ່ນ້ອງກໍຮູ້ຈັກກັນ ແລ້ວກໍຮັກແພງກັນນີ້ແຫຼະ. ອັນນີ້ຄືກັນເນາະ ເຮົາກໍບໍ່ໄດ້ແມ່ນວ່າເອົາເພິ່ນອັນນີ້ດອກ ກໍມາຈັບກ້ອງໃຫ້. ໂດຍ ມື້ໜ້າຫ້າຫົກຈັ່ງວ່າກັນອີກເທື່ອໜຶ່ງເນາະ. ໂສດ 100 ເປີເຊັນ ຮ້ອຍເນາະ. ເອົາມັນແນ່ໄດ໋ເຮີ້ຍ ໄປນຳແລ້ວໂທຫາ ກຳລັງຈັບກ້ອງຢູ່ກໍລົມຜູ້ສາວໄປນຳ ກໍບໍ່ແມ່ນແນວເດ້. ໝູນໄປທາງນັ້ນທາງນີ້ຢູ່ກັບຜູ້ສາວ ຈັດແຕ່ນີ້ ບາງເທື່ອໄປພໍ້ຜູ້ແສບຜູ້ສາວກໍ ຄັນມີຜູ້ສາວມັນຍາກໆແດ່ໜ້ອຍໜຶ່ງນະ. ບາງເທື່ອຜູ້ສາວມັກ ບັດຜູ້ສາວເຫັນໃນຄລິບ ບັດໂທມາຫາ ເຈົ້າຈີບຜູ້ນັ້ນຜູ້ນີ້ຊີ້ນະ. ແມ່ນໄດ໋ ອີ່ຫຼີ. ອັນນີ້ບໍ່ມີໃຜ ບໍ່ມີໃຜ ສະບາຍ. ໂອເຄ ໂອເຄ ຊັອກໂກແລັດ ພີ່ນ້ອງເອີຍ ອີ່ຫຍັງວ່າຊະ. ເອົ້າ ມັນກະຫວານແດ່ໜ້ອຍໜຶ່ງ ຄັນຊັອກໂກແລັດກໍໄດ້ ຂະໜົມ ຊັອກໂກແລັດເດ້ ຊັອກໂກແລັດກະຫວານແຫຼະ. ໂອ້ ເນາະ ຫົວພຽງຫົວເລີຍເນາະ. ແມ່ນ. ລຸງເຫັນສຸກີຕອນແລກ ນຶກວ່າເງົາຕົວເອງຕອນອາຍຸ 18 19 ພີ່ນ້ອງເອີຍ. ຊ່ຳກັນເລີຍລຸງ. ຮະ? ຄືບໍ່ສຸກີນະ. ຊ່ຳກັນບໍ່ລູກ? ຊ່ຳກັນ ຊ່ຳກັນເນາະ. ແຕ່ວ່າສຸກີຊິຄິ້ວໜາກວ່າລຸງໜ້ອຍໜຶ່ງ ແມ່ນບໍ່? ກໍເລີຍ ບໍ່ຄືກັນລຸງ. ບໍ່ ຄິ້ວລຸງກັບຄິ້ວສຸກີກໍຄືກັນໜ້ອຍໜຶ່ງ. ແມ່ນບໍ່? ແຕ່ສຸກີມັນຄິ້ວໃຫຍ່ໜ້ອຍໜຶ່ງ. ຄິ້ວໃຫຍ່ໜ້ອຍໜຶ່ງ. ຄິ້ວນ້ອຍ. ໄປຖອນເດີຄິ້ວເດີ ມັນຊ່ຳກັນ. ໂອເຄເດີພີ່ນ້ອງເນາະ ອັນນີ້ກໍຄືແບບວ່າທາງນ້ອງເພິ່ນຂໍເຮັດນຳລຸງຫຼາຍມື້ແລ້ວ ແຕ່ວ່າທັງນີ້ທັງນັ້ນກະທາງພໍ່ຕູ້ແມ່ຕູ້ລາວກະບອກໃຫ້ນ້ອງໄປເຮັດວຽກນຳແດ່ວ່າຊັ້ນນະ ຂໍໄປໃຫ້ນ້ອງໄປເຮັດວຽກນຳແດ່. ລຸງກະຮັບປາກຕູ້ພໍ່ກັບຕູ້ແມ່ລາວແຫຼະ ມີແຕ່ວ່າເຮົາກະສະບາຍໃຈໜ້ອຍໜຶ່ງ ເວລາເຮົາໄປອັນທາງຜູ້ເຂົ້າໄປຂ້າງໃນ ເຂົ້າໄປທາງລະຫໍລະຫຍັງ ເຂົາກະຊິໄດ້ມີຄົນແປພາສາໃຫ້ເຮົາ ແຕ່ວ່າເວລາເຮົາແປພາສາບໍ່ໄດ້ ເຮົາກະໃຫ້ສຸຂີສຳພາດເອງເລີຍ ເຮົາກະຈັບກ້ອງໃຫ້ສຸຂີບາດທີນີ້ ແລ້ວກະໃຫ້ເພິ່ນແປໃຫ້ຟັງ. ງ່າຍ. ຄືແປໃຫ້ບ່າວນິວມື້ນັ້ນນະ ບໍ່ ອາຍະນັ້ນດ່າຂ້ອຍອີກ ບໍ່ມີ ແລ້ວບ່າວນິວບອກວ່າບໍ່ມີ ໝົດແລ້ວ ຂ້ອຍວ່າໝົດແລ້ວ ອາຍະນັ້ນວ່າດ່າ ໂອ້ຍ ອີ່ເທິງເວີຍ. ອໍ ໂດຍ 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 ເມືອໄດ້ລະນັ້ນນະ. ອໍ ໂອ້ ສຽງລົດແຕ່ງຂະໜາດໃດ໋ ສຽງລົດນີ້ເນາະ. ໂດຍ ສະຫຼາດແລ້ວ ເມືອແລ້ວພີ່ນ້ອງເອີຍ. ໄດ້ຈັກນາທີເດ້ລູກຫຼ້າ? 21 ນາທີ. 21 ນາທີ. ແຕ່ມື້ອື່ນພ້ອມເນາະ? ພ້ອມ. ບໍ່ໄດ້ໄປໃສກະ ມື້ອື່ນກະບໍ່ໄດ້ໄປທາງໃດດອກ ກະມາເຮືອນເຈົ້ານີ້ແຫຼະ ມາຖ່າຍນ້ອງໆ ລູກຫຼານນີ້ແຫຼະ. ບາງເທື່ອລຸງຊິໄດ້ໄປຊື້ ມື້ອື່ນນີ້ ລອງມື້ແລກເລີຍນີ້ ຈັດວັນເກີດຫຼານ ມື້ອື່ນນີ້ຈັດວັນເກີດຫຼານ 6 ໂມງ. ປະມານ 5 ໂມງ 6 ໂມງ ລຸງຊິສັ່ງໝູປິ່ນມາ ຄັນວ່ານັ້ນ ສັ່ງໝູປິ່ນມາກິນນຳກັນ. ລອງມືກ້ອງໃໝ່ເລີຍພີ່ນ້ອງເອີຍ. ສ່ຳນີ້ບໍ່ລະ? ສ່ຳນີ້ແຫຼະ ຄັນວ່ານັ້ນກະສ່ຳນີ້ຂຶ້ນໄປ. ເອີ້ນມາໂລດ ຫຼາຍຄູ່ຫຼາຍຄົນກະເອີ້ນມາກິນນຳກັນ. ຄັນວ່າຢ້ານມັນບໍ່ພໍສອງໂຕກະໄລ່ເບິ່ງເງິນກ່ອນວ່າມັນມີເທົ່າໃດ. ເພາະວ່າທາງຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ລຸງຈັດງານວັນເກີດໃຫ້ຫຼານ ວ່າຊັ້ນວ່າ. ຄັນມັນຫຼົງມັນເຫຼືອກະ ຕອນແລກເພິ່ນຢາກໃຫ້ຊື້ຜ້າກະຈາດໃຫ້ເຮືອນນ້ອງໃຈດີ ແຕ່ວ່າອາຈານລາວເພິ່ນຮັບໄປຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກະມີແຕ່ວ່າໄປເບິ່ງສັງກະສີໂຕໃດມັນຂາດມັນຮົ່ວ ເຮົາກະປ່ຽນໃຫ້ນ້ອງເພິ່ນ. ຄັນມັນເຫຼືອໃດ໋ ຄັນມັນບໍ່ເຫຼືອກະຈັ່ງວ່າກັນອີກເທື່ອໜຶ່ງເນາະ. ຕາມນັ້ນ. ມື້ອື່ນຊິກິນຢູ່ເຮືອນ ຫຼືວ່າກິນຢູ່ເຮືອນເນາະ? ກິນຢູ່ເຮືອນພຸ້ນແຫຼະ ມັນຈັ່ງພີ່ນ້ອງເດ້ລູກ. ແມ່ນ ພໍ່ນ້ອງໄກ່ ແລ້ວກະຄອບຄົວສາລາ ຄອບຄົວແມ່ໃຈດີ ແລ້ວກະຄອບຄົວແຕງກິງ ແລ້ວກະຢູ່ເຮືອນຫັ້ນມາກິນ ແລ້ວກະທີມງານນຳແດ່. ກິນຢູ່ເຮືອນຫັ້ນແຫຼະ ມັນຈະງ່າຍ. ຄັນມາກິນ ທີມງານຍັງຈັກຄົນ? ຫົກຄົນ. ຫົກຄົນ ເນາະ. ບ່າວຕຽງແດ່ ແລ້ວກະບ່າວບຸນບ້ານປ່າ ແລ້ວກະບ່າວຕູນ ແລ້ວກະບ່າວຫຍັງກໍ ບ່າວບຸນສາລະວັນ ອາຈານລາວ ຫົກຄົນ. ຫົກຄົນ ຫົກຄົນ. ບ່າວເພິ່ງກັບບ່າວຈັນເມືອແລ້ວ. ໂດຍ. ອ້າວ ໃຜມານະ? ບ່າວບຸນນຳປ້າ. ໝົດແລ້ວ ບ່າວບຸນນຳປ້າ ບໍ່ໄດ້ກິນຊ້ຳປ້າ. ເພິ່ນຫາແຕ່ມາເນາະ. ໂດຍ ໂດຍ. ເອົາ ມີແຕ່ວ່າຕາມນັ້ນແຫຼະ ພີ່ນ້ອງເອີຍ ຝາກນ້ອງຊາຍຫຼ້ານີ້ເດີ ພີ່ນ້ອງເດີ. ເອົາ ຄັນສົມມຸດວ່າຝາກ FC ອັນນີ້ຝາກແບບໃດ? ຝາກເນື້ອຝາກໂຕ. ຝາກເນື້ອຝາກໂຕແດ່ເດີ. ຝາກເນື້ອຝາກໂຕແດ່ເດີ FC ເບິດສູ່ຜູ້ສູ່ຄົນ. ເອົາ ພີ່ນ້ອງເອີຍ ອັນນີ້ກໍຄືເປັນ ຕໍ່ໄປເນາະ ພີ່ນ້ອງເນາະ ອາດຊິເຫັນນ້ອງເພິ່ນເຂົ້າກ້ອງເລື້ອຍຢູ່ ເພາະວ່າລຸງຊິເອົາບັກຫຼ້າເພິ່ນມາຈັບກ້ອງໃຫ້ ແລ້ວກໍມາແປພາສົງພາສານຳແດ່. ບາງເທື່ອເຮົາໄປມອບຂອງມອບຂອງ ບາງເທື່ອເຮົາບອກເພິ່ນຈັດແຖວລຽນແຖວ ບາງເທື່ອເພິ່ນອາດຊິບໍ່ເຂົ້າໃຈ ໃຫ້ສຸຂີບອກເພິ່ນ ໃຫ້ສຸຂີແປວ່າ ຈັດແຖວແບບນີ້ແບບນີ້ ໃຫ້ມາຮັບທີລະຄົນ ໂນ່ນນີ້ນັ້ນ ຮັບແລ້ວບໍ່ຕ້ອງກັບມາເອົາໃໝ່. ບາງເທື່ອບາງຄົນຮັບແລ້ວກໍເມືອສົ່ງແລ້ວກໍກັບມາເອົາໃໝ່. ໂອ້ ມື້ນັ້ນນະ ເຮົາກັບບ່າວນິວໄປແຈກເຄື່ອງນະ ເຂົາເອົາແລ້ວ ເຂົາຍັດໃສ່ແພ ເຂົາອຸ້ມລູກຫັ້ນແຫຼະ. ໂດຍ ໂດຍ. ເອົາອີກຫຼາຍໜຶ່ງກໍມາເອົາອີກ ມາເອົາອີກ. ຂຽນເລກໜຶ່ງເລກສອງໄປຮອດ 100 ເລີຍ. ໂອ້ ໂດຍ ໂດຍ. ເອົາເນາະ ມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍ ເພາະວ່າຄືທາງອັນວ່າລຸງເຮີມ ທາງພໍ່ຕູ້ແມ່ຕູ້ລາວຢາກໃຫ້ບັກຫຼ້າມາຈັບກ້ອງໃຫ້ວ່າຊັ້ນວ່າ ແລ້ວກໍລຸງກໍຢາກໄດ້ພໍດີແຫຼະ ເພາະວ່າເຮົາກໍຢາກເອົານ້ອງເພິ່ນໄປແປພາສາ ບາງເທື່ອເຂົ້າໄປຄືລັດຮໍລັດຫຍັງຊີ້ ເຮົາບໍ່ມີຄົນແປພາສາໃຫ້ ມັນກໍຊິຍາກເລື່ອງພາສາ ເລື່ອງສື່ສານເນາະພີ່ນ້ອງເນາະ. ຈັ່ງໃດກັນມາເມືອງເຊໂປນຢູ່ແລ້ວ ຈັ່ງໃດກໍຢູ່ພີ້ຢູ່ຕະຫຼອດຢູ່ແລ້ວນະພີ່ນ້ອງ ເພາະວ່າບ້ານເຮົາກໍເຊົ່າເປັນເລືອກເປັນຫຼັງເບິດແຫຼະ. ຈັ່ງໃດກໍບໍ່ໄດ້ໄປໃສງ່າຍໆດອກ ເພາະວ່າທັງມື້ນີ້ກໍທັງທີມງານ ທັງອາຈານລາວ ທັງບ່າວບຸນສາລະວັນ ຊິເຂົ້າໄປຫານ້ອງຜູ້ໜຶ່ງຢູ່ບ້ານສະກີພີນ ຢູ່ສະກີເທິງນີ້ ເພິ່ນກະທຸກຍາກຄືກັນ. ລຸງກະຍັງບໍ່ທັນ ອັນນີ້ຕ້ອງເຂົ້າໄປເບິ່ງໃນຄລິບບ່າວບຸນສາລະວັນ ອາດຊິຢູ່ແຖວໆນີ້ແຫຼະພີ່ນ້ອງເອີຍ. ກັບຊິເຂົ້າໄປເຮືອນອ້າຍລົບນຳແດ່ ນ້ອງໆເພິ່ນກະເບິດເຂົ້າກິນແລ້ວ ເພື່ອຜູ້ໃຫຍ່ໃຈດີເພິ່ນຢາກໃຫ້ມາເປັນສະພານບຸນເນາະ ເນາະ ກະເຮົາກະຊົດຊ່ອຍເທົ່າທີ່ເຮົາຊ່ອຍໄດ້ ເລື່ອງເຂົ້າເລື່ອງນ້ຳ ຖືວ່າແບ່ງເບົາພາລະອ້າຍລາວ ເພາະວ່າອ້າຍລາວກະໂຕຜູ້ດຽວ ລູກກະຍັງນ້ອຍ ລາວກໍຮັບຈ້າງແທບຈະວ່າໝູນໂຕເປັນກຽວແລ້ວ ອ້າຍລົບກໍໄດ້ ລາວກໍແລ່ນຫັ້ນແລ່ນນີ້ຢູ່. ເຂົ້າລຸງໄປມອບຕອນນັ້ນກໍສອງກະສອບກັບໝີ່ 10 ແກັດພຸ້ນແຫຼະ ເບິດແລ້ວລາວວ່າ ກ້ຽງທັບແລ້ວ. ກໍເດັກນ້ອຍກຳລັງຢາກກຳລັງກິນຊີ້ແຫຼະນະ. ຂະໜາດວ່າໃຫຍ່ເປັນສາວແລ້ວກໍຍັງກິນຊ້າງບໍ່ເຫຼືອ ກິນເສືອບໍ່ຍັງ. ຂ້ອຍກິນໜ້ອຍເດ້ ຜູ້ນີ້ລະກິນຊ້າງບໍ່ເຫຼືອ ກິນເສືອກໍບໍ່ອີ່ມ. ເນາະ ເອົາ ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ກໍລຸງຂໍອະນຸຍາດລາພີ່ລານ້ອງເນາະ ພີ່ນ້ອງເນາະ ກໍຝາກບັກຫຼ້າເພິ່ນນຳ. ເອົາ ສະບາຍດີເດີ.